ຂໍຈະເລີນພອນ ແລ້ວກະນະມັດສະການພໍ່ແມ່ຄູບາອາຈານ. ພະອາຈານກໍໄດ້ເດີນທາງມາທີ່ລັດຈໍເຈຍ ປະເທດສະຫະລັດອາເມລິກາ. ຖືວ່າມື້ນີ້ຢາກເອົາທຳມະມາຝາກໃຫ້ອອກຕົນຍາດໂຍມ ເອີ້ນວ່າຄວາມບໍ່ປະໝາດ. ມີຄຳກອນໜຶ່ງເອີ້ນວ່າຄຳສຸພາສິດ ຫຼືວ່າເປັນຄຳກອນວ່າ ໄປບໍ່ກັບ ຫຼັບບໍ່ຕື່ນ ຟື້ນບໍ່ມີ ໜີບໍ່ພົ້ນ ຈະລວຍຫຼືຈົນກໍຕ້ອງຕາຍ ວາຍເປັນຜີ ເຖິງແສນຮັກກໍຕ້ອງຫ່າງກັນໂດຍດີ ບໍ່ມື້ນີ້ກໍມື້ໜ້າເຖິງໜ້າເຮົາ. ສະນັ້ນ ອອກຕົນຍາດໂຍມ ທ່ານສາທຸຊົນທັງຫຼາຍ ໃຫ້ເຮົາທ່ານທັງຫຼາຍໄດ້ຄິດດີ ທຳດີ ແລ້ວກະເວົ້າດີ ແລ້ວທຸກຢ່າງມັນຈະໄປໃນທາງທີ່ດີໃນທີ່ສຸດ. ຂໍອະນຸໂມທະນາ ຂໍຈະເລີນພອນ.